ສະບາຍດີພີ່ນ້ອງປ້ອງປາຍຊາວຢູທູບ, ມື້ນີ້ເຮົາກໍຈະມາເຮັດເມນູຊຸບຜັກລາວ ທີ່ກຳລັງເປັນກະແສໃນໂລກອອນລາຍທາງແອັບຕໍ່ໆຢູ່ເນາະ. ສ່ວນປະສົມກໍມີຫອມບົ່ວແດງ, ຂີງ, ຫົວຂີງອ່ອນເນາະທຸກຄົນ, ແລ້ວກໍໝາກພິກເນາະ. ໝາກເຜັດໃນເຮືອນເຮົາກໍຍັງແຕ່ໝາກເຜັດສີຂຽວເນາະ, ແລ້ວກໍໃບອ່ອນຂອງຕົ້ນຂີງ ເຮົາຈະເອົາມາຊອຍໃສ່ໃນຊຸບຜັກ ຫຼືໃຜຈະໃສ່ຜັກບົ່ວໃບ ຫຼືຜັກຫອມກໍໄດ້ເນາະທຸກຄົນ, ແລ້ວແຕ່ມັກເດີທຸກຄົນເດີ. ເຮົາແນະນຳເນາະ, ຄັນຜູ້ໃດມີເຕົາຖ່ານ ເອົາໄປປີ້ງເຕົາຖ່ານຈະດີກວ່າເນາະ, ຈະຫອມເນາະທຸກຄົນເນາະ. ຫົວຜັກບົ່ວແດງ, ໝາກເຜັດ, ຂີງ ເຮົາຈະຊອຍ ແລ້ວກໍຈະໄປເຂົ້າໝໍ້ອົບລົມຮ້ອນເນາະທຸກຄົນ. ອັນນີ້ກໍເປັນຜັກຕາມໃຈມັກເດີທຸກຄົນເດີ, ໃຜມັກຜັກອັນໃດກໍເຮັດຕາມໃຈຕົວເອງໂລດເນາະ. ຜັກນີ້ບໍ່ຈຳກັດ, ເຮົາກໍຈະມີຜັກບົ້ງ, ໝາກຖົ່ວຍາວ ແລ້ວກໍມີຜັກກາດດອກ. ເຫັດປົກກະຕິເຮົາຈະເປັນເຫັດນາງຟ້າເນາະ ເອົາໃສ່ເນາະ, ແຕ່ວ່າມື້ນີ້ໄດ້ເຫັດອັນນີ້ ແຕ່ວ່າເພິ່ນບໍ່ຢາກເຂົ້າກັບນ້ຳປາແດກເທົ່າໃດເນາະ. ຄັນຄວາມຈິງແລ້ວຕ້ອງທຸບໆໆໆ ຈະດີກວ່າ. ນີ້ເຮົາກໍຊອຍຂີງເປັນປ່ຽງເປັນປ່ຽງແລ້ວ ເຮົາກໍເອົາເຂົ້າໝໍ້ອົບລົມຮ້ອນເນາະ, ເພາະວ່າຂີ້ຄ້ານດັງໄຟເນາະ, ປົກກະຕິກໍດັງໄຟປີ້ງເອົາແຫຼະດີກວ່າເນາະທຸກຄົນເນາະ. ຄັນຜູ້ໃດບໍ່ມັກຂີງກໍບໍ່ໃສ່ ຫຼືໃສ່ໜ້ອຍໜຶ່ງກໍໄດ້ເນາະທຸກຄົນເນາະ. ແລະເຮົາກະເອົາຜັກມາຊອຍເປັນທ່ອນເປັນທ່ອນຕາມໃຈມັກ, ແລ້ວເຮົາກະຕຽມທີ່ຈະມາລວກຜັກເນາະ. ເຮົາກະຊອຍອອກມາໄດ້ປະມານນີ້ແຫຼະທຸກຄົນ. ຈະລວກ ຫຼືວ່າຈະໜຶ້ງກໍໄດ້ເນາະ, ແລ້ວແຕ່ພີ່ນ້ອງຈະມັກເນາະ. ເຮົາກໍມາຕຽມນ້ຳກັນເນາະທຸກຄົນເນາະ. ອັນນີ້ກໍເປັນໃສ່ເກືອໜ້ອຍໜຶ່ງລົງໄປໃນນ້ຳ ແລ້ວເຮົາກໍຈະລວກເຫັດກ່ອນ ເພາະວ່າເຫັດນີ້ມັນຈະສຸກຊ້າ. ຄັນເຫັດຄັນຮອນກໍໃຫ້ມັນສຸກໆແດ່ທຸກຄົນເດີ ຢ້ານເບື່ອ. ແລ້ວກໍໃສ່ຜັກທີ່ເຮົາຈະໃສ່ລົງໄປ ຜັກກາດດອກ, ຜັກບົ້ງ, ໝາກຖົ່ວ. ບາງຄົນກໍອາດຈະໃສ່ໝາກເຂືອ ໝາກແຂ້ງກໍໄດ້ເນາະທຸກຄົນ, ເຫັດນາງຟ້າ ເຫັດໜັງເນາະ, ເຫັດໜັງກໍໄດ້ເນາະ, ຄັນມີເຫັດໜັງຫັ້ນນະ ເອົາມາລວກໃສ່ນັ້ນກໍແຊບ, ເຫັດໜັງ ເຫັດຫູໜູເນາະ, ແລ້ວແຕ່ເຮົາຈະຫາໄດ້ເນາະ ຜັກນີ້ເນາະ ບໍ່ຕາຍໂຕເນາະ. ແລ້ວກະພີ່ນ້ອງຊາວລາວກໍຢ່າຊິໄປດຣາມ່າກັນຫຼາຍເນາະ, ເພິ່ນເຮັດກໍໄດ້ ແນວເພິ່ນມັກເພິ່ນກໍໃສ່ ເພິ່ນບໍ່ມັກເພິ່ນກໍບໍ່ໃສ່ເນາະ, ຊິເອົາຕາມສູດເປະໆກະບໍ່ໄດ້ເນາະ. ຄັນຜູ້ໃດບໍ່ມັກປາແດກກໍໃສ່ນ້ຳປາກໍໄດ້, ແຕ່ທາງບ້ານຂ້ອຍນີ້ຈະບໍ່ໃສ່ຖົ່ວດິນເນາະທຸກຄົນ, ທາງບ້ານຂ້ອຍຈະບໍ່ໃສ່ຖົ່ວດິນ ໃສ່ແຕ່ງາຂາວຂົ້ວ ເວລາເຮັດຊຸບຜັກເນາະ. ຫຼັງຈາກສຸກແລ້ວເຮົາກະເສີກຜັກຂຶ້ນມາໃຫ້ມັນສະເດັດນ້ຳເນາະທຸກຄົນເນາະ. ຫຼືປະໃຫ້ມັນເຢັນໜ້ອຍໜຶ່ງ ແລະຈາກນັ້ນເຮົາກໍໄປເຮັດສ່ວນປະສົມໂຕອື່ນເນາະ ເຊັ່ນ ໝາກເຜັດ, ຫົວຜັກບົ່ວ, ຂີງ ທີ່ເຮົາອົບລົມຮ້ອນ ຫຼືເຮົາປີ້ງໄວ້ແລ້ວ ເຮົາກໍນຳເອົາມາຕຳເນາະ. ຂົ້ວງາຂາວໃຊ້ໄຟອ່ອນໆ ຂົ້ວ ໃສ່ຫຼາຍໃສ່ໜ້ອຍ ແລ້ວແຕ່ມັກຕາມໃຈຄົນກິນເນາະທຸກຄົນເນາະ. ເວລາຂົ້ວກະສະເຫຼົາໆໆໜ້ອຍໜຶ່ງ. ຫຼັງຈາກຂົ້ວແລ້ວເຮົາກໍເອົາໄປຕຳ. ເປັນຫຍັງຈຶ່ງຕຳ? ເພາະວ່າການຕຳມັນຈະເຮັດໃຫ້ກິ່ນຂອງງາຫອມຂຶ້ນ ແລ້ວກໍຈະໄດ້ກິ່ນຫອມຂອງໃບຂີງ, ກິ່ນຂີງຫອມເຍົາຍວນຊວນກິນ, ເໝາະສຳລັບເມນູຂອງຄົນທີ່ຈະລົດນ້ຳໜັກເນາະທຸກຄົນເນາະ. ເຊີນຊົມວິທີທຳກັນໄດ້ເລີຍຈົນຈົບເນາະທຸກຄົນເນາະ. ບໍ່ເຂົ້າໃຈຫຍັງກໍຄອມເມັນຖາມໄດ້ເດີເນາະ. ຫົວຜັກບົ່ວແດງນີ້ກໍຕ້ອງປີ້ງໃຫ້ມັນສຸກໆຫອມໆນະທຸກຄົນ. ອັນນີ້ຮູ້ສຶກວ່າເຮົາຈະອົບໄວໄປແດ່ໜ້ອຍໜຶ່ງ ມັນກໍເລີຍບໍ່ຢາກຫອມນະທຸກຄົນເນາະ, ມັນກໍເລີຍຍັງບໍ່ຢາກສຸກເທົ່າໃດ ຕຳກໍເລີຍບໍ່ຢາກແຕກ. ຢ່າມັນ ມື້ນີ້ຟ້າວແດ່ເນາະ. ແລ້ວຈາກນັ້ນກໍເອົາມາຄຸກເຄົ້າໃຫ້ເຂົ້າກັນ. ໃສ່ສ່ວນປະສົມທຸກຢ່າງລົງໄປ ແລ້ວກໍໃສ່ຜົງຊູລົດ ແລ້ວກໍໃສ່ປາຮ້າ ແລ້ວກໍໃສ່ໃບຂີງຊອຍ ໃສ່ງາຂົ້ວທີ່ຕຳໄວ້ແລ້ວ ແລ້ວກໍເປັນອັນຈົບສິ້ນ ຕັກໃສ່ຈານ ເສີບກິນ. ເອົາໃບຂີງຊອຍໃສ່ໂລຍໜ້າ ໃສ່ຫຼາຍໆກໍໄດ້ນະທຸກຄົນເນາະ ໃບຂີງນີ້ຫອມໆ ເປັນຕາກິນ ແລ້ວກໍເສັດແລ້ວ ຕັກໃສ່ຈານ ເສີບໄດ້ເລີຍ. ໜ້າຕາກໍຈະປະມານນີ້ເນາະ ເພາະວ່າເຮົາບໍ່ໄດ້ໃສ່ພິກແດງ ມັນກໍເລີຍສີສັນບໍ່ງາມປານໃດ ແຕ່ຮັບຮອງວ່າອະລ່ອຍ ຫອມ ແຊບເດີທຸກຄົນເດີ. ບາຍບາຍ ຂອບຄຸນທຸກຄົນທີ່ເຂົ້າມາຮັບຊົມຄລິບຂອງເຮົາຈົນຈົບ. ຢ່າລືມກົດໄລ ຫຼື ຄອມເມັນຖາມກໍໄດ້ເດີ. ບາຍບາຍ ເຈີກັນໃໝ່ໃນຄລິບໜ້າໆ.